ສະບາຍດີອີກເທື່ອໜຶ່ງ ພໍ້ກັນອີກໃນຕອນແລງຂອງວັນພະຫັດ ເວລາ 2 ໂມງ 20. ຄັນຊັ້ນເຮົາມາສືບຕໍ່ບົດຮຽນ ໃນບົດຮຽນກ່ອນໆ ແມ່ນເຮົາໄດ້ຮຽນແຕ້ມເຮືອນຫຼາຍພາກສ່ວນພໍສົມຄວນ ມີເສົາ ມີຕໍໝໍ້ ມີບັງຕາເນາະ. ແຕ່ໃນບົດຮຽນນີ້ເຮົາຊິມາຮຽນແຕ້ມຫຼັງຄານຳກັນ. ຄັນຊັ້ນເຂົ້າສູ່ບົດຮຽນນຳກັນເລີຍ. ກ່ອນຈະເຂົ້າສູ່ບົດຮຽນນີ້ ຂ້າພະເຈົ້າຂໍອະນຸຍາດປິດພາກສ່ວນອື່ນກ່ອນ ເພາະວ່າເພື່ອບໍ່ໃຫ້ຄອມເຮົາໜ່ວງເນາະ. ປິດເລເຢີອື່ນກ່ອນ. ຂ້າພະເຈົ້າຂໍອະນຸຍາດເປີດເສົາ C2 ເທົ່ານັ້ນເນາະ. ຈາກນັ້ນເຮົາມາຮຽນຮູ້ຂັ້ນຕອນການແຕ້ມຫຼັງຄານຳກັນເລີຍ. ກົດ TR ສີ່ຫຼ່ຽມ ຫຼື rectangle ເນາະ. ຈາກນັ້ນດຶງຂອບ ດຶງຂອບຕີຫົວເສົາເນາະ ຫຼືເຮົາຈະກົດເອົາດ້ານໃນກ່ອນກໍໄດ້ເນາະ. ປຶບ ເຂົ້າໃຫ້ເນາະ ເປັນສອງຍອນກໍໄດ້ເນາະ. ຫຼັງຈາກທີ່ໄດ້ຈັ່ງຊັ້ນແລ້ວ ໃຫ້ເຮົາກົດ Eraser ລົບເສັ້ນຮ່ອງດ້ານໜ້າຖິ້ມກ່ອນເນາະ. ຈາກນັ້ນເຮົາສັງເກດເຫັນວ່າຫຼັງຄານີ້ມີແຕ່ໂອກໃນຂອງເຮືອນເນາະ. ເຮົາຕ້ອງການຍື່ນອອກ ສະຫຼົບອອກດ້ານນອກອີກ 80 ເຊັນ ຫຼື 1 ແມັດເນາະ. ໃນບົດຮຽນນີ້ ຂ້າພະເຈົ້າຊິເອົາ 80 ເຊັນເພື່ອເປັນຕົວຢ່າງເນາະ. ກົດ F Offset ຫຼືກົດທີ່ຮູບ Offset ນີ້ເນາະ ນີ້ເນາະ ກົດ F ທີ່ຄີບອດເນາະ. ຈາກນັ້ນດຶງອອກດ້ານນອກ ພິມໃສ່ 0.80 ຫຼືຈະພິມ 80 cm ກໍໄດ້ເນາະ. Enter ໜຶ່ງຄັ້ງ. ຈາກນັ້ນໃຫ້ເຮົາ Eraser ເສັ້ນດ້ານໃນຖິ້ມ ກົດເມົາສ໌ຄ້າງໄວ້ ເລື່ອນໄປຕາມເສັ້ນເນາະ. ກົດເມົາສ໌ຊ້າຍຄ້າງໄວ້ ແລ້ວລາກໄປຕາມເສັ້ນທີ່ເຮົາຕ້ອງການລຶບເນາະ. ຫຼັງຈາກທີ່ເຮົາລຶບແລ້ວ ບາດນີ້ ຈາກນັ້ນໃຫ້ເຮົາມາແຕ້ມເສັ້ນຄືນອີກໜຶ່ງເສັ້ນ ຮ່ອງດ້ານໜ້າເນາະ. ຍົກອອກໄປດ້ານນອກກ່ອນ ກົດ Move ກັອບອອກມາປະດ້ານນອກກ່ອນເນາະ. ຫຼັງຈາກທີ່ເຮົາກັອບມາປະດ້ານນອກແລ້ວ ໃຫ້ລຶບຮ່ອງນີ້ໄວ້ຊົ່ວຄາວກ່ອນເນາະ ເພື່ອເຮົາຈະແຕ້ມແນວຫຼັງຄາດ້ານໃນກ່ອນເນາະ. ຈາກນັ້ນກົດ T Tab ຫຼືວ່າກົດທີ່ຮູບຕະລັບແມັດນີ້ເນາະ Tab ເນາະ ເພື່ອເປັນໄກລາຍເນາະ. ກົດທີ່ T ຂ້າພະເຈົ້າຊິໄກລາຍມານີ້ເນາະ ມາໃສ່ Midpoint ຂອງເສົານີ້ ປຶບ ເຂົ້າໃຫ້ໜຶ່ງບາດເນາະ. ຈາກນັ້ນກະ Midpoint ໄປໃສ່ໄກລາຍຂອງເສົາທີ 3 ຂອງເຮືອນເນາະ. ຫຼັງຈາກໄດ້ຈັ່ງຊີ້ແລ້ວເນາະ ໃຫ້ເຮົາກົດທີ່ T Tab ຄືເກົ່າ ໄກລາຍມາໃສ່ເສົາດ້ານກາງເຮືອນເນາະ. ຈາກນັ້ນໃຫ້ເຮົາກົດທີ່ L ຂີດເສັ້ນໄປໃສ່ Midpoint ຂອງເສົາກາງ ແລ້ວກະຂີດເສັ້ນມາໃສ່ Midpoint ຂອງແຈເຮືອນຂອງດ້ານຊ້າຍມື. ຈາກນັ້ນໃຫ້ເຮົາຂີດເສັ້ນແນວສັນຫຼັງຄາ ແລ້ວກະຂີດເສັ້ນໃສ່ຍອດສັນຂ້າງນີ້ເນາະ ແລ້ວກະມາຂີດອີກບາດໜຶ່ງເນາະ ໄປໃສ່ນີ້. ຫຼັງຈາກທີ່ໄດ້ຈັ່ງຊີ້ແລ້ວ ໃຫ້ເຮົາລຶບໄກລາຍຖິ້ມເນາະ Eraser ຖິ້ມເນາະ ເພື່ອບໍ່ໃຫ້ເປັນການເກະກະເນາະ. ຈາກນັ້ນໃຫ້ເຮົາເລືອກເສັ້ນທາງກາງ ແລ້ວກົດ Move ກົດ Move ແລ້ວກົດເລືອກແກນສີຟ້າ ກົດລູກສອນຂຶ້ນເທິງ ດຶງຂຶ້ນ. ໃນທີ່ນີ້ເຮົາຈະດຶງຂຶ້ນ ໃນນີ້ມີເສັ້ນຜິດພາດເນາະ ຂໍອະນຸຍາດເນາະ ຂ້າພະເຈົ້າຂໍອະນຸຍາດແກ້ໄຂເສັ້ນ Eraser ນີ້ເນາະ ຫຼັງຈາກທີ່ຂ້າພະເຈົ້າໄດ້ແກ້ໄຂເສັ້ນໄປແລ້ວ ບາດນີ້ ເພາະວ່າມັນດຶງຂຶ້ນບໍ່ໄດ້ເນາະ ກົດທີ່ Move ເນາະ ຈາກນັ້ນກົດ M Move ເລືອກເສັ້ນ ກົດ M Move ກົດລູກສອນຂຶ້ນເທິງ ດຶງຂຶ້ນ 3 ແມັດ 50 ເນາະ ພິມ 3.50 Enter ກໍຈະໄດ້ແນວຫຼັງຄາຂຶ້ນມາເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກໄດ້ແນວຫຼັງຄາເປັນທີ່ຮຽບຮ້ອຍກັບມາແລ້ວເນາະ ໃຫ້ເຮົາ Move ເອົາຫຼັງຄາດ້ານໜ້າ ຫຼັງຈາກທີ່ເຮົາ Move ຫຼັງຄາສ່ວນດ້ານໜ້າເຂົ້າມາແລ້ວ ບາດນີ້ໃຫ້ເຮົາກັອບເອົາເສັ້ນແນວຫຼັງຄາດ້ານໃນເຂົ້າມາໃສ່ດ້ານນອກ ກົດ Control ກົດ Move ແລ້ວກັອບມາວາງໃສ່. ຈາກນັ້ນ ກົດ Control ກົດ Move ແລ້ວກັອບມາໃສ່ດ້ານນີ້. ຫຼັງຈາກທີ່ເຮົາໄດ້ແນວຕັດແລ້ວ ໃຫ້ເຮົາລຶບເສັ້ນທີ່ເກີນຂຶ້ນມາ. ຫຼັງຈາກລຶບເສັ້ນທີ່ເກີນຮຽບຮ້ອຍແລ້ວ ໃຫ້ເຮົາກົດ L ກົດຂີດມາໃສ່ນີ້ເນາະ ເຮົາກໍຈະໄດ້ນີ້ຂຶ້ນມາ ແລ້ວກົດ Eraser ເສັ້ນນີ້ຖິ້ມເນາະ. ໂອ້ຍ ຍັງກ່ອນເນາະ ຍັງກ່ອນ ເຮົາບໍ່ທັນແຕ້ມດ້ານນັ້ນ. ກົດອວຍໄປດ້ານນີ້ ກົດ L ເພື່ອແຕ້ມແນວຫຼັງຄາດ້ານນີ້ເນາະ. ຈາກນັ້ນກໍກົດ L ແຕ້ມແນວຫຼັງຄາດ້ານນີ້. ເຮົາຈະສັງເກດເຫັນວ່າເສັ້ນຫຼັງຄາເປັນສີດຳ ແລ້ວເຮົາເລືອກສອງໜ້າ ຄລິກຂວາ Reverse Path ເຮົາກໍຈະໄດ້ແນວຫຼັງຄາເນາະ. ຈາກນັ້ນເຮົາກໍລຶບເສັ້ນນີ້ຖິ້ມເນາະ. ຖືວ່າມາຮອດນີ້ ຂັ້ນຕອນການແຕ້ມຫຼັງຄາຊົງກຸບກໍສຳເລັດເປັນທີ່ຮຽບຮ້ອຍເນາະ. ກໍຊິມີປະມານນີ້ເນາະ. ຖ້າເຮົາຕ້ອງການຢາກໄດ້ເປັນຫຼັງຄາຊົງຈົວ ຢ່າງເຊັ່ນ ຂ້າພະເຈົ້າຍົກຕົວຢ່າງເນາະ ດຶງມາດ້ານນີ້ ຊົງຈົວທຳມະດາ ເຮົາກໍດຶງມາ ປຶບ ເຂົ້າໃຫ້ ນີ້ ກໍຊິປະມານນີ້. ອັນນີ້ແມ່ນແນວຫຼັງຄາເນາະ ແລ້ວກໍລຶບເສັ້ນດ້ານນີ້ຖິ້ມເນາະ. ນີ້ ກໍຈະໄດ້ປະມານນີ້ເນາະ. ກະຊັ້ນຂໍອະນຸຍາດກັບຄືນເນາະ. ແຕ່ໃນບົດຮຽນນີ້ເຮົາຊິເວົ້າເລື່ອງຫຼັງຄາກຸບເນາະ ກໍຊິມີພຽງສ່ຳນີ້. ຂໍອະນຸຍາດສິ້ນສຸດວິດີໂອ.